ພີ່ນ້ອງຮ່ວມຊາດ ເພື່ອນມິດສະຫາຍທີ່ຢູ່ໃກ້ ແລະ ຢູ່ໄກ ທີ່ນັບຖືຮັກແພງທັງຫຼາຍ, ໃນໂອກາດອັນສະຫງ່າລາສີທີ່ພວກເຮົາກຳລັງພ້ອມກັນສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ທີ່ຈະມາເຖິງນີ້, ໃນນາມການນຳຂອງພັກ ແລະ ລັດ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງພີ່ນ້ອງຮ່ວມຊາດທຸກທົ່ວໜ້າ ທີ່ກຳລັງດຳລົງຊີວິດຢູ່ພາຍໃນປະເທດ, ລວມທັງພີ່ນ້ອງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ. ພ້ອມດຽວກັນນີ້, ຂໍສົ່ງຄຳອວຍພອນ ແລະ ຄວາມປາດຖະໜາດີໄປຍັງເພື່ອນມິດສາກົນ, ຈົ່ງມີຄວາມສຸກ ແລະ ຄວາມເປັນສິລິມົງຄົນໃນຊີວິດມາ ນະໂອກາດນີ້ດ້ວຍ. ພີ່ນ້ອງຮ່ວມຊາດ ແລະ ເພື່ອນມິດທີ່ຮັກແພງ, ປີ 2025 ທີ່ກຳລັງຜ່ານໄປນີ້ ເປັນປີທີ່ມີຄວາມໝາຍສຳຄັນຍິ່ງສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ພ້ອມກັນສະເຫຼີມສະຫຼອງບັນດາເຫດການປະຫວັດສາດຂອງພັກ ຂອງຊາດເຮົາຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈ, ຄວາມເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈ. ພ້ອມກັນນັ້ນ, ປີ 2025 ກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບອັນໃຫຍ່ຫຼວງ, ແຕ່ກໍຜ່ານພົ້ນໄປໄດ້ໂດຍດີ ແລະ ຍັງຍາດໄດ້ຜົນສຳເລັດຫຼາຍດ້ານທີ່ເປັນພື້ນຖານ, ເປັນຕົ້ນແມ່ນຮັກສາໄດ້ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຟື້ນຕົວ ແລະ ຂະຫຍາຍຕົວດ້ວຍຈັງຫວະທີ່ດີຂຶ້ນ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນກໍໄດ້ຮັບການເຊີດຊູສູງເດັ່ນຂຶ້ນຕື່ມອີກ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍສັນລະເສີນທີ່ປວງຊົນລາວເຮົາຮັກສາໄດ້ມູນເຊື້ອແຫ່ງຄວາມເປັນຈິດໜຶ່ງໃຈດຽວ ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປີທີ່ຜ່ານມາ ແລະ ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອສະໜັບສະໜູນຂອງເພື່ອນມິດສາກົນເຂົ້າໃນຜົນສຳເລັດດັ່ງກ່າວຂອງ ສປປ ລາວ ໃນປີທີ່ຜ່ານມາ. ພີ່ນ້ອງຮ່ວມຊາດ, ບັນດາເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ 2026 ນີ້ ປະເທດຊາດຂອງພວກເຮົາຈະກ້າວເຂົ້າສູ່ບັນດາເຫດການການເມືອງສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ການກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນັ້ນກໍເປັນປີເປີດສາກການຜັນຂະຫຍາຍໂຄງການການເມືອງຂອງພັກສະບັບທີ 3 ແລະ ເປັນປີເລີ່ມຕົ້ນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນຈິດໜຶ່ງໃຈດຽວ, ສຸມກຳລັງແຮງ ແລະ ສະຕິປັນຍາເຂົ້າໃນການສ້າງການຫັນປ່ຽນໃໝ່ຢ່າງແທ້ຈິງ, ຮວມຈິດໃຈບຸກບືນສູ້ຊົນ, ຍົກສູງສະຕິຊາດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ພ້ອມກັນພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄົນນີ້, ຂໍອວຍພອນພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ, ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ທ້ອງຟ້າສີຄາມແຫ່ງສັນຕິພາບຕະຫຼອດປີໃໝ່ ແລະ ຕະຫຼອດໄປເທີ້ນ. ໂຊກດີປີໃໝ່. ຂໍຂອບໃຈ.